ພິທີແຫກສ່ຽວລະຫວ່າງກອງພັນ 616 ທີ່ຂຶ້ນກັບກອງບັນຊາການທະຫານແຂວງບໍລິຄຳໄຊ ກັບບ້ານທົ່ງນາມີ ເມືອງປາກກະດິງ ໄດ້ຈັດຂຶ້ນໃນຕອນເຊົ້າວັນທີ 18 ມິຖຸນາ 2026 ນີ້ ຢູ່ທີ່ສະໂມສອນບ້ານທົ່ງນາມີ ໂດຍເປັນກຽດເຂົ້າຮ່ວມຂອງທ່ານ ບຸນຄົບ ຈັນທະວົງ ເລຂາຄະນະບໍລິຫານງານພັກເມືອງປາກກະດິງ, ທ່ານພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ, ມີທ່ານພັນໂທ ສີສັງພອນ ແພງນະຄອນ ຫົວໜ້າການເມືອງກອງພັນ 616, ທ່ານພັນໂທ ວຽງຄຳ ວົງຄຳຈັນ ຫົວໜ້າການທະຫານກອງພັນ 616, ທ່ານ ເສັງເຮີ ລີຈາງ ເລຂາພັກບ້ານໃນບ້ານທົ່ງນາມີ, ມີພະແນກການທີ່ກ່ຽວຂ້ອງຈາກກອງພັນ 616 ຂັ້ນເມືອງ, ຂັ້ນແຂວງ, ແຂກຖືກເຊີນ ແລະ ພະນັກງານນັກຮົບ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານທົ່ງນາມີເຂົ້າຮ່ວມຢ່າງພ້ອມພຽງ. ໃນເບື້ອງຕົ້ນພິທີກໍໄດ້ຮັບຊົມການສະແດງສິລະປະຂອງບ້ານທົ່ງນາມີ. ຕໍ່ຈາກນັ້ນ ທ່ານຮ້ອຍເອກ ຫຼ້າ ອ່ອນໃຈ ຊົງຖາວອນ ຮອງຫົວໜ້າພະແນກກໍ່ສ້າງທະຫານ ກອງບັນຊາການທະຫານແຂວງ ກໍໄດ້ຂຶ້ນຜ່ານຂໍ້ຕົກລົງວ່າດ້ວຍການອະນຸມັດໃຫ້ກອງພັນ 616 ແຫກສ່ຽວກັບບ້ານທົ່ງນາມີ ແລະ ຜ່ານຂໍ້ຕົກລົງຂອງປະທານປ້ອງກັນຊາດ ປ້ອງກັນຄວາມສະຫງົບເມືອງປາກກະດິງ ວ່າດ້ວຍການອະນຸມັດໃຫ້ບ້ານທົ່ງນາມີແຫກສ່ຽວກັບກອງພັນ 616. ຈາກນັ້ນກໍໄດ້ຮັບຟັງການເລົ່າປະຫວັດຄວາມເປັນມາກ່ຽວກັບການຈັດຕັ້ງປະຕິບັດສາຍພົວພັນຮ່ວມມືກັນໃນໄລຍະຜ່ານມາ ລະຫວ່າງກອງພັນ 616 ກັບບ້ານທົ່ງນາມີ ເປັນຕົ້ນແມ່ນວຽກງານການສຶກສາອົບຮົມການເມືອງນຳພາແນວຄິດ ໂດຍໄດ້ຈັດຕັ້ງເຊື່ອມຊຶມບັນດາມະຕິ, ເອກະສານການເມືອງຕ່າງໆ ແລະ ປາຖະກະຖາເລົ່າມູນເຊື້ອວັນສຳຄັນຂອງພັກ, ຂອງຊາດ, ຂອງກອງທັບ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໄດ້ປະສານສົມທົບເຊິ່ງກັນແລະກັນ, ເຄື່ອນໄຫວເຮັດໜ້າທີ່ປ້ອງກັນເວນຍາມຂອບເຂດທີ່ຕົນຮັບຜິດຊອບໃຫ້ມີຄວາມສະຫງົບປອດໄພໂດຍພື້ນຖານ. ນອກນີ້ກໍຍັງໄດ້ພົວພັນຊີ້ນຳຊ່ວຍເຫຼືອເຊິ່ງກັນແລະກັນ ດ້ານວຽກງານການພັດທະນາເສດຖະກິດສັງຄົມ, ແກ້ໄຂຊີວິດການເປັນຢູ່ຂອງພະນັກງານນັກຮົບ ແລະ ພໍ່ແມ່ປະຊາຊົນໃຫ້ນັບມື້ດີຂຶ້ນເປັນກ້າວໆ. ພ້ອມກັນຮ່ວມມືສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ທີ່ຈະເກີດຂຶ້ນໃຫ້ມີຄວາມສະຫງົບປອດໄພ, ຊ່ວຍເຫຼືອເຊິ່ງກັນແລະກັນໃນການສ້າງສາພັດທະນາ ໂດຍຖືເອົາວຽກງານສາມສ້າງຢ່າງແທ້ຈິງ. ຈາກນັ້ນກໍໄດ້ຮັບຟັງການຜ່ານບົດສັນຍາແຫກສ່ຽວ ແລະ ໄດ້ພ້ອມກັນລົງນາມເຊັນບົດບັນທຶກສັນຍາແຫກສ່ຽວລະຫວ່າງກອງພັນ 616 ກັບບ້ານທົ່ງນາມີຢ່າງເປັນທາງການ.